ະບາຍດີ. ຂ້າພະເຈົ້າ ນາງຄຳພອງ ແກ້ວດາລາ ພ້ອມດ້ວຍ ຂ້າພະເຈົ້າ ພອນວັນ ສີພູແກ້ວ. ພວກເຮົາແມ່ນສາຂາພູເຄມີສາດປີ 2. ມື້ນີ້ພວກເຮົາຈະມາເຮັດການທົດລອງວິຊາຊີວະຟີຊິກ ສອນໂດຍອາຈານ ສິນສະໄໝ ຄຳສີ. ຫົວຂໍ້ໃນການທົດລອງຂອງພວກເຮົາແມ່ນການແຜ່ກະຈາຍ. ເຊິ່ງຈຸດປະສົງຂອງພວກເຮົາຈະມີດັ່ງນີ້: ໜຶ່ງ ແມ່ນສຶກສາປັດໄຈທີ່ມີຜົນຕໍ່ການແຜ່ກະຈາຍ, ສອງ ແມ່ນສາມາດອະທິບາຍຄວາມໄວໃນການແຜ່ກະຈາຍໄດ້. ຂອງເຮົາມີດັ່ງນີ້ເນາະ. ໜຶ່ງ ແມ່ນນ້ຳເຢັນ ແລ້ວກໍນ້ຳທຳມະດາ ແລ້ວກໍອັນທີສາມແມ່ນນ້ຳຮ້ອນເນາະ ແລ້ວກໍມີສີປະສົມອາຫານ ແລ້ວກໍບາຫຼອດວັດແທກອຸນຫະພູມ. ອັນນີ້ຕິກນ້ຳຮ້ອນ ແລ້ວກໍຈອກໃສ່ນ້ຳເນາະ. ອັນນີ້ບິກເກີວັດປະລິມານ. ຂອງກຸ່ມເຮົາສາມາດສະຫຼຸບໄດ້ວ່າ ຈອກທີໜຶ່ງ ເຫັນວ່າການແຜ່ກະຈາຍຂອງສີຊ້າກວ່າຈອກທີສອງ ແລະ ມີຄວາມເຂັ້ມຂຸ້ນຕ່ຳກວ່າ ຍ້ອນວ່າໂມເລກຸນຂອງນ້ຳມີການເຄື່ອນທີ່ຊ້າກວ່າ. ແລ້ວເຮົາມາເບິ່ງຈອກທີສອງເນາະ ເຫັນວ່າການແຜ່ກະຈາຍນີ້ໄວກວ່າຈອກທີໜຶ່ງ ແລະ ມີຄວາມເຂັ້ມຂຸ້ນສູງກວ່າ ຍ້ອນວ່າໂມເລກຸນຂອງນ້ຳນີ້ມີການເຄື່ອນໄຫວໄວກວ່າຈອກທີໜຶ່ງ. ແລ້ວເຮົາມາເບິ່ງຈອກທີສາມເນາະ ກໍຄືຈອກນ້ຳຮ້ອນຂອງພວກເຮົາ ເຫັນວ່າມີການແຜ່ກະຈາຍໄວກວ່າຈອກທີໜຶ່ງ ແລ້ວກໍຈອກທີສອງ ຍ້ອນວ່າອຸນຫະພູມຂອງມັນສູງກວ່າຈອກທີໜຶ່ງ ແລະ ທີສອງ ເຮັດໃຫ້ໂມເລກຸນຂອງນ້ຳນີ້ມີການເຄື່ອນໄຫວໄວກວ່າ. ສະຫຼຸບລວມແລ້ວ ປັດໄຈທີ່ມີການແຜ່ກະຈາຍກໍຄືອຸນຫະພູມເນາະ. ຖ້າວ່າອຸນຫະພູມສູງ ຈະແຜ່ກະຈາຍໄວກວ່າອຸນຫະພູມຕ່ຳ.